ດອກຫຍ້າຜາຍ້ອນອະດີດ ກັບສະກຸບສຸດພິເສດ ທີ່ຈະນຳພາທ່ານຜູ້ຊົມມາຮ່ວມເປີດປະສົບການ ຄົ້ນຄວ້າ, ສຶກສາ, ວິໄຈ ແລະ ສຳຫຼວດ ລົງສູ່ສະຖານທີ່ຕ່າງໆ ພ້ອມດ້ວຍເອກະສານທີ່ກ່ຽວຂ້ອງ, ໄຂຄວາມລັບກັບຕຳນານສຸດເກົ່າແກ່ ທີ່ທ່ານບໍ່ເຄີຍຮູ້ມາກ່ອນ ແລະ ບໍ່ໄດ້ບັນທຶກໄວ້ໃນໜ້າປະຫວັດຕິສາດ ທີ່ມີຫຼັກຖານສະຖານທີ່ຈິງທີ່ລະບຸໄວ້ໃນ ສປປ ລາວ ກັບຕາມຮອຍອຸລັງຄະທາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກຄົນເຂົ້າສູ່ດອກຫຍ້າຜາຍ້ອນອະດີດ. ມື້ນີ້ພິເສດເຮົາຢືນຕໍ່ໜ້າຂອງພະຍາຈັນທະບູລີ ປະສິດທິສັກ ຫຼື ພະຍາບູລີຈັນ ເອື້ອຍລວຍ, ເຊິ່ງເພິ່ນເປັນເຈົ້າເມືອງຄົນທຳອິດຂອງເມືອງວຽງຈັນ ແລະ ເປັນບຸກຄົນສຳຄັນທີ່ບັນທຶກໄວ້ຢູ່ໃນປະຫວັດສາດທີ່ມີຊື່ວ່າ ຕຳນານອຸລັງຄະທາດ. ຕຳນານອຸລັງຄະທາດເປັນໜັງສືເກົ່າແກ່ທີ່ມີຄວາມໝາຍ, ມີຄວາມສຳຄັນ ທີ່ກ່າວເຖິງປະຫວັດສາດທີ່ທ່ານບໍ່ເຄີຍຮູ້ມາກ່ອນ. ກ່ອນຈະໄປຮູ້ຈັກວ່າເນື້ອໃນທີ່ຖືກບັນທຶກໄວ້ຢູ່ໃນໜັງສື ຫຼື ຢູ່ໃນຕຳນານອຸລັງຄະທາດວ່າມີຫຍັງແດ່ຫັ້ນ, ດຽວເຮົາຈະພາທຸກຄົນມາຮູ້ເຖິງຄວາມໝາຍ, ຄວາມສຳຄັນກ່ອນ. ຄວາມໝາຍຂອງຄຳວ່າອຸລັງຄະທາດ ທີ່ມາຈາກພາສາບາລີ ເຊິ່ງກໍແປວ່າ ພະບໍລົມສາລີລິກະທາດ ຫຼື ກະດູກສ່ວນໜ້າເອິກຂອງອົງສົມເດັດພະສຳມາສຳພຸດທະເຈົ້າ. ຕຳນານອຸລັງຄະທາດມີເນື້ອໃນຢູ່ສາມສ່ວນທີ່ຖືກບັນທຶກໄວ້ ແລະ ມີຄວາມສຳຄັນທີ່ຕ້ອງຮຽນຮູ້ສຶກສາ, ນັ້ນກໍຄື ໜຶ່ງ ສາສະໜານະຄອນນິທານ ເຊິ່ງກ່າວເຖິງພົງສາວະດານຂອງການເກີດກຳເນີດຂອງອານາຈັກລາວລ້ານຊ້າງ ແລະ ນະຄອນຫຼວງວຽງຈັນ ຫຼືວ່າດິນແດນສຸວັນນະພູມໃນອະດີດ ທີ່ກ່າວເຖິງວີລະກະສັດ ແລະ ບຸກຄົນຜູ້ມີຄວາມສຳຄັນ, ນັ້ນກໍຄື ໜຶ່ງໃນຫັ້ນກໍຊິມີພະຍາຈັນທະບູລີ ປະສິດທິສັກ ທີ່ຖືກບັນທຶກໄວ້ຢູ່ໃນສາສະໜານະຄອນໃນສ່ວນທີໜຶ່ງ. ສ່ວນທີສອງແມ່ນກ່າວເຖິງປານະລັກຂະນະນິທານ, ເຊິ່ງຄັ້ງໜຶ່ງອົງສົມເດັດພະສຳມາສຳພຸດທະເຈົ້າໄດ້ລຽບ ຫຼື ຈາລິກມາທີ່ດິນແດນສຸວັນນະພູມ ເພື່ອມາໂຜດສັງເວນະຍະສັດ ແລະ ໄດ້ປະທັບຮອຍພຸດທະບາດໄວ້ໃນສະຖານທີ່ຕ່າງໆ ເຊິ່ງມີຫຼັກຖານ ແລະ ສະຖານທີ່ທີ່ມີຢູ່ຈິງ. ແລະ ກໍສຸດທ້າຍເລີຍກໍແມ່ນໃນສ່ວນທີສາມ ກໍຮ້ອງວ່າ ອຸລັງຄະທາດນິທານ, ການບັນຈຸພະບໍລົມສາລີລິກະທາດໃນສະຖານທີ່ຕ່າງໆ, ໜຶ່ງໃນຫັ້ນກໍຊິມີອົງພະທາດພະນົມ ຫຼັງຈາກທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ປະລິນິບພານໄປ. ແລະ ນີ້ຄືເນື້ອຄວາມສຳຄັນທີ່ຖືກເຊື່ອງຊ້ອນຢູ່ໃນຕຳນານອຸລັງຄະທາດ, ເຊິ່ງເປັນໜັງສືເກົ່າແກ່ທີ່ຖືກບັນທຶກໄວ້ ເປັນຮ້ອງວ່າລົງສູ່ໃບລານ ມີຢູ່ຫ້າຜູກ ແລະ ກໍມີການສືບທອດຈາກລຸ້ນສູ່ລຸ້ນ ເຊິ່ງເລີ່ມຈາກພະຍາ ຫຼືວ່າເລີ່ມຈາກພະມະຫາກະສັດທີ່ມີຊື່ວ່າພະໂພທິສາລະລາດເນາະ, ເຊິ່ງເປັນບິດາຂອງພະເຈົ້າໄຊຍະເສດຖາທິລາດ ແລະ ຈົນມາຮອດທີ່ວ່າຍຸກຮຸ່ງເຮືອງທີ່ສຸດເລີຍ ກັບພະເຈົ້າສຸລິຍະວົງສາທຳມິກະລາດ, ໂດຍສະເພາະແມ່ນພະຍາທີ່ມີຊື່ວ່າພະເຈົ້າຊົມພູ ເປັນຜູ້ທີ່ມາລຽບລຽງເນາະ, ເຊິ່ງໜັງສືຕຳນານອຸລັງຄະທາດນີ້ມີຄວາມເກົ່າແກ່ເກືອບວ່າມີອາຍຸເກືອບ 500 ກວ່າປີ. ເພາະສະນັ້ນເລີຍ ຄືໃນນາມທີ່ວ່າເຮົາເປັນຄົນລາວ ຫຼືວ່າໄວໜຸ່ມຜູ້ທີ່ສົນໃຈໃນການສຶກສາປະຫວັດສາດ, ຄວາມຮູ້ທີ່ໜ້າຕື່ນເຕັ້ນ, ໂດຍສະເພາະແມ່ນເຂົາຮ້ອງວ່າສະຖານທີ່ທີ່ລະບຸກ່ຽວຂ້ອງກັບການສ້າງເມືອງວຽງຈັນ ຄວນຈະໄດ້ຮັບຮູ້. ແລະ ກໍພິເສດເລີຍ ດອກຫຍ້າສະຕູດິໂອຈະນຳພາທ່ານຜູ້ຊົມໄປຕາມຮອຍ ໂດຍການທີ່ຈະພາທຸກທ່ານມາຮູ້ຈັກເຖິງຕຳນານອຸລັງຄະທາດ ແລະ ໄປສະຖານທີ່ຕ່າງໆ ທີ່ເຂົາຮ້ອງວ່າມີຢູ່ຈິງຢູ່ໃນເຂດຂອງນະຄອນຫຼວງວຽງຈັນ ແລະ ສະຖານທີ່ຕ່າງໆ ທີ່ຖືກລະບຸໄວ້ຢູ່ໃນຕຳນານອຸລັງຄະທາດຫັ້ນ ເພື່ອທຸກຄົນຈະໄດ້ເຫັນວ່າ ອໍ ເນາະ ສະຖານທີ່ນີ້ມີຢູ່ຈິງເນາະ. ອັນນີ້ຄືຄວາມໝາຍຄວາມສຳຄັນຂອງລາຍການຕາມຮອຍອຸລັງຄະທາດ ຜ່ານດອກຫຍ້າຜາຍ້ອນອະດີດ. ຢ່າລືມຕິດຕາມລາຍການດອກຫຍ້າຜາຍ້ອນອະດີດພິເສດຕາມຮອຍອຸລັງຄະທາດພ້ອມໆກັນທາງຢູທູບຊ່ອງດອກຫຍ້າສະຕູດິໂອ ຈະມີການອັບໂຫຼດ ແລະ ມີການອັບເດດໃຫ້ແກ່ທ່ານຜູ້ຊົມໄດ້ຮັບຮູ້ພ້ອມກັນໄວໆນີ້. ຂໍຂອບໃຈ.